ສະບາຍດີພີ່ນ້ອງ ທັງຝັ່ງໄທ ແລະກໍຝັ່ງລາວເດີ. ມື້ນີ້ສາວເປ້ກໍມີຄລິບດີໆ ມີສິ່ງດີໆມານຳສະເໜີພີ່ນ້ອງ ເປັນການມາກໜ້າເນາະ ໃຊ້ແຕ່ສອງສາມຢ່າງເນາະ ທີ່ເປັນສ່ວນປະກອບ. ມື້ນີ້ສາວເປ້ກໍບໍ່ມີຫຍັງຫຼາຍເນາະ ແຕ່ວ່າເອົາຄວາມງາມມາຝາກມາຕ້ອນສາວໆ ແລ້ວກໍຜູ້ໃດທີ່ຢາກໜ້າສວຍໜ້າງາມ ໃຫ້ເບິ່ງຄລິບນີ້ເດີ ມາຕາມມາ. ຂັ້ນຕອນແລກໃຫ້ພີ່ນ້ອງຕຽມໄຂ່ ຕຽມນ້ຳຕານຊາຍຂາວ ແລ້ວກໍຕຽມວາສະລິນເດີ. ຫຼັງຈາກນັ້ນຢ່າລືມເດີ ໃຫ້ຕຽມຖ້ວຍນ້ອຍກັບຊ້ອນເດີຈ້າ. ນີ້ຄືຂັ້ນຕອນວິທີເຮັດເດີພີ່ນ້ອງ. ໃຫ້ພີ່ນ້ອງຕຽມໄຂ່ໜ່ວຍໜຶ່ງ ກໍຄືເອົາແຕ່ໄຂ່ເຫຼືອງເດີ ແລ້ວກໍນ້ຳຕານເຄິ່ງຊ້ອນຊາ ກັບວາສະລິນເຄິ່ງຊ້ອນຊາເນາະ. ແລ້ວຫຼັງຈາກນັ້ນໃຫ້ພີ່ນ້ອງຄົນໂຄເລໂຄເລເຂົ້າກັນເນາະ ແລະໜ້າຕາເຮົາຊິໄດ້ເປັນແບບສີເຫຼືອງໆເນາະ. ແລ້ວໃຫ້ພີ່ນ້ອງມາກໜ້າຫັ້ນປະມານໜຶ່ງຫຼືສອງຄັ້ງຕໍ່ອາທິດເນາະ ສອງຫຼືສາມຄັ້ງກໍໄດ້ຕໍ່ອາທິດ. ຜົນລັບເປັນແນວໃດກໍໃຫ້ພີ່ນ້ອງຄອມເມັນບອກສາວເປ້ແດ່ ເພາະວ່າສູດນີ້ເປັນສູດທີ່ດີ ເຮົາຈະໃຊ້ເຄື່ອງທຳມະຊາດ ຂອງທຳມະຊາດ ເປັນໄຂ່ ເປັນນ້ຳຕານ ເປັນວາສະລິນ ກໍເປັນສິ່ງທີ່ທຳມະຊາດແທ້ໆ. ໂຕນີ້ເຮົາກໍບໍ່ໄດ້ໃຊ້ຂອງທີ່ວ່າມັນເປັນສານເຄມີເນາະພີ່ນ້ອງເນາະ. ອັນນີ້ເນາະ ເປັນເຄື່ອງໃຊ້ ເປັນຂອງໃຊ້ທີ່ວ່າຢູ່ໃກ້ມື ທີ່ເຮົາຈັບຫາມາເຮັດໄດ້ເນາະ. ໃຫ້ພີ່ນ້ອງຄອມເມັນບອກສາວເປ້ແດ່ເດີ ຜົນລັບອອກມາເປັນແນວໃດເນາະ. ໃຫ້ພີ່ນ້ອງ ຝາກພີ່ນ້ອງກົດຕິດຕາມ ກົດໄລ້ ກົດຊັບສະໄຄຣບ໌ໄວ້ເດີ ເພື່ອຈະໄດ້ເຫັນຄລິບໃໝ່ໆທີ່ສາວເປ້ຊິເອົາມາລົງ ເປັນສິ່ງດີໆ ສິ່ງໃໝ່ໆ ສຳລັບສາວໆ ສຳລັບຜູ້ໃດທີ່ຜິວແຫ້ງຜິວກ້ານ ສຳລັບຜູ້ໃດທີ່ຢາກໃຊ້ສະໝຸນໄພໃກ້ໂຕເພື່ອມາຮັກສາ ບໍ່ຢາກໃຊ້ຢາເນາະ ຢາກໃຊ້ສະໝຸນໄພ ໃຫ້ພີ່ນ້ອງກົດຕິດຕາມໄວ້ເດີ. ສາວເປ້ຊິໄປຊອກສິ່ງດີໆມາເພື່ອພີ່ນ້ອງເນາະ.